ຄືເປັນຕາຢ້ານແທ້ພີ່ນ້ອງ. ທັກທາຍສະບາຍດີຍາມແລງຄ່ະພີ່ນ້ອງ, ຝົນກຳລັງຊິມາ. ເບິ່ງແດ່ຄວາມແຫຼະ ຕົກແຮງແລ້ວທາງນະ ທາງບ້ານບົນຄູນລົງໄປພີ່ນ້ອງ ທາງໃຕ້. ສຽງຟ້າຮ້ອງຮືມໆ ພີ່ນ້ອງຈ້າ. ອຸ້ຍ ບໍ່ໄດ້ປິດໂໝດເຄື່ອງບິນຊ້ຳ ແຕ່ມັນຍັງຢູ່ໄກຢູ່. ຊິມາຮອດເຮົາບໍ່ຈັກ ແຫຼແຮງເລີຍທາງນະ. ໂອ້ຍ ບໍ່ໄດ້ປິດໂໝດເຄື່ອງບິນ ເທິງຢ້ານ ຮະ ເທິງຢ້ານ ເທິງຢາກຖ່າຍດຽວນີ້ນະ. ໂຫຼດຄລິບໄວ້ຢູ່ກັບປານນີ້ ສ່ຳມັນແຫຼະ. ໂອ້ຍ ຟ້າຮ້ອງ ພີ່ນ້ອງປ້ອງປາຍ. ເບິ່ງແດ່ພີ່ນ້ອງ ສາວສຸນີໄປຫາໃນຫາງນາມື້ກີ້ນີ້ພີ່ນ້ອງ ເຫງົາໜຶ່ງ ກໍໜຶ່ງ ໜໍ່ໄມ້ກໍໜຶ່ງ ບໍ່ມີຜູ້ໃດເອົາພີ່ນ້ອງເອີຍ. ຊິແກງແຊບໆ ເບິ່ງ ບໍ່ມີເວລາແກງ ບໍ່ມີເວລາກິນພີ່ນ້ອງເອີຍ. ຫາກະຊິໄດ້ຢູ່ເຮືອນ ມື້ນີ້ຢູ່ນາ ອອກມານາກໍເລີຍລົງໄປຫາເບິ່ງໜໍ່ໄມ້ ກໍໜຶ່ງ ເຫງົາໜຶ່ງ. ຕອນນີ້ກໍຟ້າຮ້ອງ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ ຈັກຊິຮອດນາເຮົາຫຼືບໍ່ ເບິ່ງເດີ. ໂອ້ ຄຶ້ມຟ້າຄຶ້ມຝົນ ສຽງຮ້ອງສະໜັ່ນຫວັ່ນໄຫວຢູ່ພີ່ນ້ອງ. ເບິ່ງມັນຄຶ້ມມັນແຫຼະ ຕົກແນ່ນອນ ຊິໂຍດໃສ່ຫົວເລີຍນີ້. ເທບໄທມັນຄືຕ່ຳລົງມາ ຕ່ຳລົງມາ ແຕ່ເທບໄທໂງ່ນນີ້ ເທບໄທ ເບິ່ງແດ່ນີ້ ນີ້ ໂງ່ນຝົນນີ້ ເປັນຕາໜ່າຍແທ້ອັນນີ້ນະພີ່ນ້ອງ. ເປັນຕາຢ້ານແຮງແທ້ອັນນີ້ ພຸ້ນນະ ເອີຍ ໂອ້ ເບິ່ງ ແຕ່ຫາກຍັງບໍ່ຕົກຢູ່ໃນເນີນນີ້ນະ. ແມ່ນຫຍັງ? ຈັກມື້ແລ້ວ? ບໍ່ກູ້ໄວ້ບໍ? ບໍ່ເອົາໝາກຖົ່ວດິນເອົາຂ້າມໄປຕິດບໍ? ຜູ້ເຂົາເຈົ້າຊິເອົາແຫຼະ. ເອົາ ເຢ້ ເທບໄທ ຝົນຕົກແລ້ວ ຝົນຕົກລົງໜອງຫັ້ນແຫຼະພີ່ນ້ອງ ຝົນມາແລ້ວ ຝົນຕົກ ຝົນຕົກ ແມ່ອູ້ໃຕ້ອູ້ເໜືອ ສຸດທ້າຍກໍຕົກແລ້ວ. ມັນໜັກເມັດນ້ອຍໆ ພີ່ນ້ອງເອີຍ ຕົກແຮງຫຼືບໍ່ລະ ພໍໄດ້ໂຕໂຮຍບໍ່ຈັກ. ເທບໄທເຮັດຫຍັງນະລູກ? ມັນຕົກເສັ້ນເມັດນ້ອຍໆ ເປັນຝອຍຫັ້ນເດ້ພີ່ນ້ອງ ປົກຄຸມໄປເລີຍ. ຢ່າດື້ລູກ ຢ່າດື້ ຢ່າໄດ້ຕົກຖຽງ ດີໆ. ເທບໄທ ເອົາໝອນເຂົ້າໄປໃນລູກ ປຽກມາແລ້ວ ເອົາໝອນເຂົ້າໄປ. ຝົນຕົກມາກໍປຽກເບິດຖຽງນາກໍໄດ້ ຝົນຕົກນຳແດດ ລົດໄຖເຮົາກໍປຽກເບິດ ປຽກເບິດຕົວະ ມັນລົມເດ້. ຢູ່ດີໆ ລູກ ຢູ່ດີໆ. ບໍ່ໄດ້ ບໍ່ແມ່ນ ຫຼິ້ນນ້ຳຝົນນະເປັນຫວັດ ຊິຫຼິ້ນໄດ້ ເບິ່ງແດ່ນີ້ ຢ່າຊູມແມ່ ແມ່ຊິຖ່າຍຄລິບໃຫ້ປ້າລຸງເບິ່ງ. ພໍ່ເຈົ້າວ່າຊິລ້າງລົດແລ້ວໄຟດັບ. ເກັບໄວ້ດີໆ ລູກ ອັນນີ້ເຮົານະ ຝົນຕົກໃສ່ລົດເຮົາ. ເປັນໝອກເບິດເທບໄທ ໂອ້. ອ້າຍ ອ້າຍ ເບິ່ງແດ່ ໄປຢູ່ໃນພຸ້ນ ໄວໆ ໄປຢູ່ໃນພຸ້ນ. ນ້ຳສີຂາວ ສີຂາວນັ້ນແຫຼະ ມັນເປັນໝອກ ມັນເບິ່ງແດ່ ທັງຝົນທັງລົມນີ້. ເປັນຫຍັງຫະ? ທັງຝົນທັງລົມ. ໂອ້ຍ ຢ່າຕີງແຮງ ຢ່າຕີງແຮງ ໄປຢູ່ໃນໄວໆ ທັງຝົນທັງລົມ ມັນເປັນແບບວ່າລົມຫັ້ນນະພີ່ນ້ອງ. ປາດໂທ້ ບາດນີ້ແລ້ວເຮົາຊິໄດ້ນອນນາເທບໄທ. ເຮົາເຂົ້າບ້ານບໍ່ໄດ້. ແມ່ ແຮງແລ້ວພີ່ນ້ອງ ປາ ແຮງແລ້ວ ແຮງແລ້ວ ວ້າວ ນ້ຳຕົກ ນີ້ນະ ນ້ຳຕົກ. ຕົກແລ້ວພີ່ນ້ອງ ຕົກແລ້ວ. ເອົາເຂົ້າໄວ້ໃນແດ່ລູກ ເອົາເຂົ້າໄວ້ໃນ ໃນກະເປົາພໍ່ນະ. ນ້ຳໄຫຼທາງລົດບໍ່ພີ່ນ້ອງຈ໋າ. ຝົນຕົກຢູ່ນາສາວສຸປານີແລ້ວ. ຝົນຕົກແລ້ວເຮົາກໍຊິໄດ້ອັນນີ້ ນັ້ນ ບັກແຮງໆເນາະພີ່ນ້ອງ. ຕົກຂອກຈາກໆລະບາດນີ້. ເປື່ອຍເບິດລົດເຮົາ. ພີ່ນ້ອງ ຕອນນີ້ສາວສຸມີກໍເຂົ້າມາບ້ານແລ້ວພີ່ນ້ອງ. ບໍ່ໄຫວແຮງ ຟ້າແຕກ ຝົນຕົກຊ້ຳກັນ ອັນຟ້າແຕກກໍຊ້ຳກັນກັບຝົນຕົກ. ປ້າ ຍາມຝົນມາສະບັດນ້ຳເຕັມເບິດອັນນີ້ນະ. ເຮັດຈັ່ງໃດຊິໄດ້ກໍ່ກຳແພງ ຊິໄດ້ອັນເທເຮືອນ ກໍ່ກຳແພງໃຫ້ມັນແລ້ວເບິດນີ້ ໜວງແດນນີ້ພີ່ນ້ອງເອີຍ. ແລ້ວກໍຖົມເອົານາ ເອົາຂີ້ດິນເຂົ້າ. ໂອ້ຍ ຟ້າແມບ ພຸດໂທ ທຳໂມ ສັງໂຄ ຟ້າແຕກ ຟ້າແຕກ ຟ້າຮ້ອງພີ່ນ້ອງ ແລ້ວກໍຟ້າລົງຢູ່ໃນອັນນັ້ນ ເລີຍອັນນັ້ນ ຄອກງົວໄປໃນນາສາວສຸມີນະ ກິນຈົນຄິວອື້ໆ. ໂອ້ຍ ນຶກວ່າມັນຊິມາບໍ່ຮອດໃດ໋. ຕອນສາວສຸມີຖ່າຍຕອນນັ້ນນະເນາະ ມັນກໍແລ່ມາຫັ້ນເດ້. ຫຼັງຈາກມັນແລ່ມາຮອດເຊິ່ງຫົວ ມັນກໍນຳລົງມາໂລດ. ບາດນີ້ ປາດຕິໂທ ຫາກະມືນຕາໄດ້ພີ່ນ້ອງເອີຍ. ຄົນຫາກະໄປຫາກະມາໄດ້. ຮ້າຍແຮງອີ່ຫຼີໃດ໋. ຝົນສະບັດຮ້າຍແຮງແທ້ປີນີ້ ຟ້າສະບັດຮ້າຍແທ້. ຢູ່ບ້ານຍັງຊິບໍ່ທໍ່ຢູ່ນາພີ່ນ້ອງເອີຍ. ໂອ້ຍ ຢູ່ນານັ້ນເທິງແມບເທິງຮ້ອງ ແລ້ວກໍນ້ຳນະເຕັມໄຮ່ເຕັມຄັນ ແຮງຄືກັນເນາະ. ພຸ້ນນະ ນ້ຳທົ່ງນະເຕັມອາຍະຢູ່ ເຕັມຄືກັນພີ່ນ້ອງເອີຍ. ນະ ເບິ່ງໃນຂ້າງເຮືອນເຮົານີ້ກໍເຕັມ. ອຸ້ຍຕາຍ ຟ້າແມບ. ໂອເຄຄ່ະພີ່ນ້ອງ ດຽວສາວສຸມີກະຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງສ່ຳນີ້ສາກ່ອນ ຢ້ານແຮງ. ດຽວຈະລົງຄລິບໃຫ້ພີ່ໃຫ້ນ້ອງເບິ່ງ. ດຽວມາເບິ່ງທາງຫຼັງບ້ານເດີ ເປັນແນວໃດ. ຕອນນີ້ກໍໄຟດັບພີ່ນ້ອງເອີຍ ໄຟກໍດັບ ມືດອຶຄືຢູ່ບາດນີ້ນະ. ໄຟດັບແຕ່ເຫິງໆແລ້ວແຫຼະ ໄຟດັບແຕ່ດົນໆແລ້ວ ຍັງບໍ່ມາຢູ່. ມືດຕຶບໆເລີຍບາດນີ້ ພີ່ນ້ອງປ້ອງປາຍ ມືດເລີຍ ໄຟດັບ. ທ້ອງຟ້າແຈ່ມຢູ່ເດ້. ຍັງຕົກຢູ່ພີ່ນ້ອງເອີຍ ຕອນນີ້ຝົນຍັງຕົກຢູ່. ວ່າຊິໃຫ້ພໍ່ເພິ່ນໄປຫາຈັບກົບມາແລງນີ້ ຖ້າເບິ່ງເດີ ມັນຊິໄດ້ກົບໄດ້ອຶ່ງຢູ່ບໍ່. ໂຄມກໍຊື້ໃຫ້ໃໝ່ເລີຍ ຊື້ໂຄມມາພັດບໍ່ມີໄຟສາກບາດນີ້ ໄຟກໍດັບເພາະໄຟ. ໄຟແຕ່ເຂົ້າມາບ້ານແລ້ວພີ່ນ້ອງເອີຍ ນ້ຳເຕັມໄຮ່ເຕັມຄັນຢູ່ທົ່ງນານະ. ໂພດກະໂພ ຫາກະຕົກ ຫາກະຕົກໜັກຕົກແຮງ ຄັ້ງແລກຄັ້ງທຳອິດພີ່ນ້ອງເອີຍ. ບໍ່ໄດ້ຕົກແຮງປານນີ້ຈັກເທື່ອ. ນ້ຳຈົນເຕັມເບິດສູ່ໄຮ່ສູ່ຄັນ ນາໂນນກໍເຕັມ ແລ້ວກໍຟ້າແຕກຟ້າຮ້ອງ ສາຍຟ້າແລບນະ ສ່ຳກັນກັບສາຍຝົນ ບໍ່ໄດ້ຢຸດເລີຍ. ນັ້ນໆໆໆ ໂອ້ຍ ໂອເຄແຫຼະພີ່ນ້ອງ ສ່ຳນີ້ແຫຼະ ຢ້ານໆ.